ຖືວ່າທັກທາຍສະບາຍດີເນາະ ມື້ນີ້ຍາມເຊົ້າເນາະ ຖືວ່າບ່າວບົວຄຳກໍໄດ້ມາຮອດຈຸດທີ່ທາງພໍ່ແມ່ປະຊາຊົນເຮົາອອກແຮງງານເນາະ ຢູ່ຈຸດທີ່ສວນດົງແຫ່ງໜຶ່ງເນາະ ຖືວ່າດົງໄດ້ມີການຄວາມສະໝານສາມັກຄີອອກແຮງງານຊ່ວຍເຫຼືອກັນພີ່ນ້ອງເນາະ ກໍຖືວ່າຢາກຝາກເຖິງ FC ພີ່ນ້ອງເຮົາທຸກໆທ່ານເນາະ ຕອນນີ້ກະຫຼາຍໆຄົນກະຄືຊິມີການຊ່ວຍເຫຼືອກັນເນາະ ບໍ່ວ່າຊິເປັນທັງພີ່ນ້ອງເຮົາ ສປປ ລາວເນາະ ແລ້ວກະທຸກໆທ່ານເນາະ ແລ້ວກະສະນັ້ນແລ້ວກະ ບ່າວບົວຄຳຊິພາໄປເບິ່ງຈຸດທີ່ບ່ອນພໍ່ແມ່ປະຊາຊົນຫາຊ່ວຍເຫຼືອກັນເນາະ ຫາຊ່ວຍເຫຼືອ ແລ້ວກະອອກແຮງງານແບ່ງປັນຊ່ວຍເຫຼືອກັນພີ່ນ້ອງເນາະ ເຈົ້າຊ່ວຍຂ້ອຍ ຂ້ອຍຊ່ວຍເຈົ້າ ແລະ ເຮົາຊິພາພີ່ນ້ອງເຮົາໄປເບິ່ງເລີຍ ອັນນັ້ນບ່ອນເຂົາອອກແຮງງານເນາະ. ນີ້ພີ່ນ້ອງ ອັນນີ້ແມ່ນຈຸດທີ່ເພິ່ນຊິອອກແຮງງານ ນີ້ແມ່ນສວນມັນບັກຫຼາຍໆ ພີ່ນ້ອງ ນີ້ມັນເພິ່ນງາມປີນີ້ ສະນັ້ນແຫຼະ ຊິພາພີ່ພານ້ອງເຮົາໄປເບິ່ງເນາະ ອັນນີ້ມັນງາມເດີພີ່ນ້ອງເດີ ໂອ້ຍ ມັນງາມຫຼາຍ ມັນງາມຫຼາຍປີນີ້ ຫຍ້າບໍ່ມີນີ້. ນີ້ພີ່ນ້ອງ ຜູ້ໃດບໍ່ທັນກິນເຂົ້າ ຂຶ້ນມາກິນເຂົ້າເດີ. ຈັກໜ້ອຍເພິ່ນວ່າຢາກເຂົ້າ. ອັນນີ້ມັນພໍ່ບ້ານເພິ່ນປູກເປັນຖັນເປັນແຖວ ຈະແມ່ນງາມມັນເພິ່ນປີນີ້ເນາະ. ໄປ ກິນເຂົ້າລູກເອີຍ ເອົາກິນເຂົ້າລົງ ເອົາກິນເຂົ້າ ຫາວ. ນີ້ພີ່ນ້ອງ ໂອ້ຍ ຈະແມ່ນມັນງາມ ໂອ້ຍ ງາມຫຼາຍ ງາມຫຼາຍ. ພີ່ນ້ອງ ອັນນີ້ດິນຕອນນີ້ມີຕັ້ງແຕ່ມັນພຸ້ນ. ເອົາ ໄປເບິ່ງ ແລະ ຊິພາພີ່ພານ້ອງໄປເບິ່ງ ອັນນີ້ການອອກແຮງງານ ການຊ່ວຍເຫຼືອກັນພີ່ນ້ອງ. ມີທັງຜູ້ໃຫຍ່ຜູ້ນ້ອຍ ມີທັງຜູ້ຍິງຜູ້ຊາຍ ໂອ້ນ ໜ້າຂາວໆ ອ່ອງຕ່ອງແອ່ງແຕ່ງ ກະທ່າຄືຊິບໍ່ງາມປານໃດດອກເນາະ. ຕອນນີ້ມັນຖືກອັນນັ້ນເດ້ ຖືກແສງແດດ ຄືຊິບໍ່ງາມປານໃດ. ພຸ້ນ ເມຍເຖົ້າແກ່ໂຮງສີໃຫຍ່ເພິ່ນກໍມາ ພຸ້ນ. ໂອ້ ພີ່ນ້ອງ ພີ່ນີ້ ມາເບິ່ງນຳກັນ ອັນນີ້ການຊ່ວຍເຫຼືອກັນພີ່ນ້ອງ ການຊ່ວຍເຫຼືອເຫື່ອແຮງແບ່ງເບົາ. ນີ້ພໍ່ແມ່ປະຊາຊົນຢູ່ຈຸດທີ່ບ້ານປົງ ເມືອງຄົງເຊໂດນ ແຂວງສາລະວັນ ດິນພໍ່ບ້ານວອນ ສວນພໍ່ບ້ານວອນ. ເພິ່ນຊິຂ້າງົວສອງໂຕພຸ້ນມື້ນີ້. ໂອ້ຍ ພີ່ ດີໃຈ ດີໃຈນຳຫຼາຍ. ດີໃຈນຳພໍ່ນຳແມ່ມາຊ່ວຍເຫຼືອກັນ ມັນເພິ່ນກໍງາມ. ຜູ້ໃສ່ກຸບໃສ່ໝວກ ຜູ້ເອົາແພປົກຫົວກໍມີພຸ້ນ. ອ້າວ ຫຼາຍຄູ່ຫຼາຍຄົນກໍມາຊ່ວຍກັນພີ່ນ້ອງ ແບ່ງເບົາຄວາມສາມັກຄີ ອັນນີ້ການສືບທອດມໍລະດົກ. ບ້ານເຮົາມີຄວາມສະໝານສາມັກຄີກັນຕະຫຼອດ ເຮົາເຄີຍຊ່ວຍເຫຼືອກັນມາເນາະ. ອັນນີ້ທັງຫົວໜ້າ ປກສ ບ້ານເພິ່ນກໍມາອີກນີ້. ນີ້ ໂອ້ ຍ້ອນວ່າຄວາມຮັກຄວາມແພງ ການຊ່ວຍເຫຼືອກັນພີ່ນ້ອງ ຖືວ່າຄືຊິໄດ້ຢູ່ປະມານ 70-80 ຄົນມື້ນີ້. ນີ້ ແນ່ ງົວສອງໂຕພຸ້ນມານັ່ງ ນີ້ ເມຍ ປກສ ເພິ່ນກໍມາ. ໂອ້ ນີ້ ມາເໝິດບາດນີ້. ອັນນີ້ການຊ່ວຍເຫຼືອກັນ ຫຍ້າບໍ່ມີພໍດີເນາະ ບໍ່ມີຫຍ້າເອີຍ ມີຕັ້ງແຕ່ມັນ ກໍຍັງ ໂອ້ ມັນໄຫ້ຂ້ອຍທະນາ ແມ່ເຮືອງເອີຍ. ຫຍ້າບໍ່ມີຄືວ່າຫວານຫວາ. ມາ ມາ ໜ້າມາ ເຂົ້າກ້ອງລາວເອີຍ. ເຂົ້າຫຍັງ? ໂອ້ຍ ພີ່ ອາດຈະແມ່ນຫຼາຍຄົນ ມື້ນີ້ມາຊ່ວຍກັນ ມັນກໍງາມ. ອັນນີ້ພີ່ນ້ອງ ໂອ້ ລູກຫຼານເຮົາມີຄວາມສະໝານສາມັກຄີ ອັນນີ້ແບ່ງເບົາແບ່ງປັນເຫື່ອແຮງເນາະ. ນີ້ເມຍພໍ່ໃຫຍ່ບ້ານເພິ່ນຕິດຕາມ ເມຍພໍ່ໃຫຍ່ບ້ານຕິດຕາມຖືໝວກໃຫຍ່ເດີ ຄັນເມຍພໍ່ໃຫຍ່ບ້ານຖືໝວກໃຫຍ່ແລ້ວຄຸມເຮັດໂລດ. ນີ້ພີ່ນ້ອງ ພີ້ ຜູ້ໃດຢູ່ຮົ່ມກໍດີໃຈແນ່ເນາະ. ນີ້ພີ້ຫົວໜ້າບໍລິສັດລົດແທັກເຕີນີ້ກໍມາພີ້. ນີ້ ໂອ້ ຈະແມ່ນ ເອົາ ຂອບອົກຂອບໃຈທັງພີ່ທັງນ້ອງເຮົາ ໄດ້ມີການແບ່ງປັນເຫື່ອແຮງຊ່ວຍເຫຼືອກັນເນາະ. ຖືວ່າມື້ນີ້ເປັນມື້ການອອກແຮງງານຄວາມສາມັກຄີເນາະ ເພາະວ່າບ້ານເຮົາກະເປັນບ້ານທີ່ມໍລະດົກເນາະ. ນີ້ໆ ເອົາ ຊ່ວຍເຫຼືອກັນພີ່ນ້ອງ. ໂອ້ຍ ຈະແມ່ນມັນງາມພີ່ນ້ອງເນາະ. ຖືວ່າຊ່ວງນີ້ກະບໍ່ມີຫຍັງຫຼາຍ ກະຂໍຂອບອົກຂອບໃຈນຳ FC ເນາະ ບໍ່ວ່າຊິເປັນເຟສບຸກ ຕິກຕັອກເນາະ ໃນພາຍໃນຕ່າງປະເທດ. ອັນນີ້ການຊ່ວຍເຫຼືອແບ່ງປັນເຫື່ອແຮງພີ່ນ້ອງເນາະ ບໍ່ວ່າຊິເປັນຊາວສວນມັນເຮົາກະເຊັ່ນດຽວກັນເດ້ພີ່ນ້ອງ ຊ່ວຍເຫຼືອກັນເນາະ. ເອົາ ຂໍຝາກກຳລັງໃຈໃຫ້ຊາວສວນເຮົາເດີພີ່ນ້ອງເດີເນາະ. ອັນນີ້ທາງຫົວໜ້າເພິ່ນກະຄວາມດີໃຈຫຼາຍ ມັນເພິ່ນກະງາມປີນີ້. ນີ້ ເອົາ ຂໍຂອບໃຈນຳຫົວໜ້າລົດແທັກເຕີນີ້ ຮຽງກັນຢູ່ເນາະ. ໂອ້ ມັນງາມອີ່ຫຼີຂອງເພິ່ນປີນີ້ ຖືວ່າງາມເລີຍນະ ມັນຜູ້ບ້ານ. ເຈົ້າກະຖ້າພວກເຈົ້າຂຶ້ນມາກ່ອນຕິ ເຈົ້າເພິ່ນຍັງບໍ່ຈົບ ເພິ່ນລໍຕິດຕາມເດ້ນັ້ນ. ຖ່າຍໄປແດ່. ໂອ້ ນີ້ພີ່ນ້ອງ ທຳມະຊາດງາມໆ ພີ່ນ້ອງ ມີພູຜາປ່າດົງ. ຫົວໜ້າໂຮງງານເຈົ້າກໍວ່າ ນີ້ມີຕົ້ນໄມ້ ພີ່ນ້ອງເຮົາຜູ້ໃດສົນໃຈຢາກໄດ້ໄປເຮັດຟືນຈູດຖ່ານ ຜູ້ໃດຢາກໄດ້ໄມ້ໄປເຮັດເຮືອນ ມາຫາເພິ່ນໂລດ. ໂອ້ ພີ່ນ້ອງ ເປັນທຳມະຊາດງາມພີ່ນ້ອງ. ນີ້ເດີພີ່ນ້ອງເດີ ຢູ່ຖືກຈິດບ້ານປົງເຮົາ ກໍຖືວ່າເປັນງານແລກ ບ່າວບົວຄຳໄດ້ລົງມາຖ່າຍທຳເນາະ ເພື່ອເພິ່ນຈ້າງມາຖ່າຍທຳໂດຍສະເພາະມື້ນີ້. ບໍ່ແມ່ນເພິ່ນມາຫາຊ່ວຍຫຍ້າເສຍຫຍ້າເດ້.